ໂອເຄ ສະບາຍດີນ້ອງໆເນາະ, ມື້ນີ້ກະເຮົາຊິມາແກ້ຂໍ້ໜຶ່ງເປັນຈຳນວນສົນເນາະ. ໃຫ້ເຫັນວ່າຂໍ້ນີ້ມັນງາມອີ່ຫຼີເນາະ, ໃຫ້ຄິດວ່າມັນຕ້ອງອອກໃນປີໃດປີໜຶ່ງເນາະ ຕໍ່ໄປນີ້ເນາະ. ຂໍ້ນີ້ເຮົາຊິແກ້ແນວໃດ ເຮົາລອງໄປເບິ່ງນຳກັນວ່າວິທີແກ້ເຮົາຕ້ອງແກ້ແນວໃດເນາະ. ໂອເຄເນາະ, ເຮົາຮູ້ວ່າ Zn ນີ້ເປັນຈຳນວນສົນແມ່ນບໍ່? ມີ ນີ້ Zn ເປັນຈຳນວນສົນ. ນີ້ ຖ້າ Zn ເປັນຈຳນວນສົນນີ້ ທຸກເທື່ອເນາະ ເຮົາຈະໄດ້ຫຍັງ? ຕົວ I ຫັ້ນນະ ຕົວ I ບໍ່ແມ່ນຕົວ L ຕົວ I ເທົ່າກັບ ຕົວນີ້ເທົ່າສູນ. ເພາະວ່າຫຍັງ? ເພາະວ່າ ຕົວຢ່າງວ່າ ອັນນີ້ແມ່ນເທົ່າຕົວນີ້ ເຫັນບໍ່? ອັນນີ້ ແຕ່ວ່າຕົວນີ້ມັນຈະກາຍເປັນ ຕົວປີ້ນຈະກາຍເປັນລົບເນາະ, ແລ້ວຫຼັງຈາກນີ້ເອົາມາລົບກັນ ເທົ່າເທົ່າໃດ? ເທົ່າກັບ 2bi. ແຕ່ວ່າ 2bi ນີ້ 2bi ເນາະ 2bi ເຂົ້າມາເປັນເທົ່າໃດລະ? ເປັນ b. ແຕ່ວ່າຖ້າເຂົາເຈົ້າເອົານະ ເຂົາເຈົ້າວາງຕົວນີ້ເປັນ z ແມ່ນບໍ່? ຖ້າວ່າ i z ຕົວນີ້ຕ້ອງເປັນພາກສ່ວນຈຳນວນສົນບໍ່? ຕ້ອງເອົາຕົວນີ້. ແຕ່ວ່າຖ້າຕົວນີ້ ນີ້ ດຽວນີ້ຕົວນີ້ກາຍເປັນຈຳນວນຈິງ ສະແດງຈຶ່ງເທົ່າສູນເນາະ. ສະນັ້ນເຮົາຈຶ່ງຖອນເອົາ ໃນນີ້ ເຫັນບໍ່? ໂອເຄເນາະ ຕ້ອງແກ້ແນວນີ້. ແລ້ວຕໍ່ໄປເຮົາເຮັດແນວໃດລະ? ນີ້ ຈາກເນາະ ຈາກແມ່ນຫຍັງ? z ເນາະ z1 ເທົ່າ z2 ເທົ່າ z3 ເທົ່າຕໍ່ກັນໄປ zn ເທົ່າກັບ r r ຕົວນີ້ເທົ່າ ຕ່າງສູນເນາະ. ແຕ່ເຮົາມີວ່າ ເຮົາມີເນາະ ແຕ່ວ່າແນວໃດ? z ເທົ່າກັບເທົ່າໃດລະ? ເທົ່າ ນີ້ ອັນນີ້ ສະແດງວ່າ ສະແດງວ່າ ສະແດງວ່າຖ້າຕົວນີ້ k ຕົວນີ້ກໍຕ້ອງ k ແມ່ນບໍ່? ແລ້ວຕົວນີ້ ອັນນີ້ເຮົາຈຶ່ງຖອນເອົາ ຖອນເອົາເທົ່າໃດ? ຊຶ່ງວ່າ k ຕົວນີ້ເທົ່າ ໜຶ່ງ ສອງ ສາມ ໄປເຖິງ n ນີ້ ອັນນີ້ ເຫັນບໍ່? ໂອເຄ ບາດນີ້ ຈາກຕົວນີ້ ນີ້ ຈາກຕົວນີ້ເຮົາໄດ້ ຈາກ ມາ ປິ່ນນິດໜຶ່ງກັນ ຈາກ z1 ຂຽນໄປເລີຍນະ z2 ຄູນຕໍ່ໄປ ຂຽນຕົວສຸດທ້າຍເລີຍນະ ເທົ່າເທົ່າໃດ? z1 ນີ້ ຕົວນີ້ແມ່ນເອົາຕົວນີ້ເຂົ້າມາເວົ້າຕົວນີ້ນະ ເຮົາເອົາອັນຕົວປີ້ນໃສ່ເນາະ ແລ້ວຂີດຕໍ່ໄປນະ ຂີດຕໍ່ໄປ ຕົ ວນີ້ກໍຄືກັນ ໜຶ່ງ ສອງ N K ເນາະ. ໂອ້ ຕົວນີ້ K ເດ້ ຂໍໂທດເນາະ ປ່ຽນເປັນຕົວ K ເນາະ. ຕົວນີ້ເທົ່າກັບເທົ່າໃດລະ? R ແມ່ນບໍ່? R ກຳລັງສອງ ຖ້າຕົວນີ້ເປັນໜຶ່ງ ກະຕົວນີ້ຕ້ອງເປັນໜຶ່ງ ສະແດງວ່າ ໜຶ່ງ ນີ້ ສອງ ເຮີ້ຍ ກຳລັງສອງ ຕົວນີ້ເດ້ N ຕົວນີ້ເດ້ ໜຶ່ງ ນີ້ ຕົວນີ້ເດ້ ຕົວນີ້ກະກຳລັງສອງ Z ໜຶ່ງ ກຳລັງສອງ Z ສອງ ກຳລັງສອງ Z ສາມ ຕໍ່ກັນໄປ ກຳລັງສອງ Z N ນີ້ ແມ່ນບໍ່? ຖາມຕໍ່ໄປ ເອົາ R ນີ້ແຍກອອກ ແລ້ວຄືນພູດຮ່ວມໃສ່ ຈະໄດ້ຢູ່ເທົ່າໃດລະ? ໜຶ່ງ ໜຶ່ງ ສອງ ຕົວນີ້ຄືກັນ ຈະໄດ້ສອງ ສອງ ສາມ ນີ້ ຕໍ່ໆກັນໄປ. ຕົວນີ້ກໍຄືກັນ N ໜຶ່ງ N ໜຶ່ງ ນີ້ ໂອເຄ ນີ້ ເທົ່າໃດ? ຕົວນີ້ເດ້ ແຍກຕົວນີ້ອອກໝົດ ສະແດງ ຕົວນີ້ມີຈັກໂຕລະ? ມີ N ໂຕ ສະແດງວ່າ ຕົວນີ້ກຳລັງ N ຕົວນີ້ ໜຶ່ງ ສອງ N ນີ້ ອັນນີ້ ຕໍ່ໄປ ຕໍ່ໄປເຮັດແນວໃດ? ນະ ຕໍ່ໄປເຮັດແນວໃດ? ຕໍ່ໄປກໍ ຕົວນີ້ ເພາະວ່າຄູນແມ່ນບໍ່? ຄູນ ເບິ່ງ ອາດຈະຂຽນຄູນໜ້ອຍໜຶ່ງ ນີ້ B ຄູນແມ່ນຫຍັງ? C D ມັນເທົ່າກັບ AC ຄູນ B D ເດ້ ສະແດງວ່າ ໂຕ R ນີ້ມີຈັກໂຕລະ? ມີ ສອງ N ເນາະ R ກຳລັງສອງ ທັງໝົດກຳລັງ N ເນາະ ແລ້ວຈະໄດ້ຕໍ່ໄປເທົ່າໃດລະ? ຕໍ່ໄປແມ່ນ ໜຶ່ງ ສອງ ໄປເຖິງເທົ່າໃດ? ໄປເຖິງ N ໂອ້ຍ ໜຶ່ງເນາະ ແລ້ວຕົວນີ້ເດ້ ຕົວນີ້ແມ່ນເທົ່າໃດ? ຕົວນີ້ຕໍ່ໄປເນາະ ຕົວນີ້ມີ ໜຶ່ງ ສອງ ສອງ ສາມ ຕໍ່ໆກັນໄປ N ໜຶ່ງນະ ໂອ້ ເນາະ ຂໍໂທດ ຂໍໂທດ ອັນນີ້ ຕົວນີ້ ສ່ວນໃຫ້ ໜຶ່ງ ສອງ ສາມ ສີ່ ເນາະ ຕໍ່ໆກັນໄປ N ເນາະ. ຂີດຕົວນີ້ກ່ອນ ແລ້ວ ໜຶ່ງ ໜຶ່ງມີສອງໂຕ Z ສອງມີສອງໂຕ Z ສາມກໍມີສາມໂຕ ສະແດງວ່າເຮັດແນວໃດ? ຕົວນີ້ກຳລັງເນາະ ແລ້ວເອົານອກຄູນນອກ ໃນຄູນໃນ ສຸດທ້າຍຈະໄດ້ເທົ່າໃດ? ເອົາໂຕນີ້ຄູນໂຕນີ້ ເອົາໂຕນີ້ຄູນໂຕນີ້ນະ ສຸດທ້າຍຈະໄດ້ຢູ່ເທົ່າໃດ? ໜຶ່ງ ສອງ ສອງ ສາມເນາະ ໄປເຖິງເທົ່າໃດ? n ໜຶ່ງ ແລະ ໂຕນີ້ເດ ໂຕນີ້ເປັນ z ໜຶ່ງ z ສອງ ໄປເຖິງ z n ເນາະ ແລ້ວໂຕຢູ່ລຸ່ມເດ ມີສອງ r n ແລ້ວຢູ່ລຸ່ມມີສອງໂຕ ສອງໂຕ ສະແດງວ່າທັງໝົດກຳລັງສອງ ໜຶ່ງ ສອງ ສາມ ອັນນີ້ ນີ້ ໂຕນີ້ກັບໂຕນີ້ຂັດກັນໄປ ໂຕນີ້ກັບໂຕນີ້ ໂຕຢູ່ເທິງມີໂຕໜຶ່ງ ໂຕຢູ່ລຸ່ມມີໂຕໜຶ່ງ ສະແດງວ່າຂັດໂຕໜຶ່ງອີກເນາະ ສຸດທ້າຍຈະໄດ້ເທົ່າໃດ? ເອົາໂຕນີ້ເນາະ ລືມ ສຸດທ້າຍຍັງເຫຼືອ ໜຶ່ງ ສອງ ສອງ ສາມ ຕໍ່ກັນໄປ n ໜຶ່ງເນາະ ໂຕນີ້ເດ z ໜຶ່ງ z ສອງ z ສາມ ຕໍ່ໄປ z n ໂຕນີ້ເທົ່າກັບເທົ່າໃດລະນະ? ໂຕນີ້ເທົ່າກັບ ແລະ ໂຕນີ້ນີ້ ຈຶ່ງຖອນເອົາ z ນີ້ ຖືກຕ້ອງແມ່ນບໍ່? ຖືກຕ້ອງຕາມພິສູດເນາະ. ດັ່ງນັ້ນຈຶ່ງຂຽນໂຕຢູ່ເທິງມາໂຕນີ້ ແມ່ນບໍ່? ຂຽນຄືນຊື່ໆ. ລືມຕະຫຼອດເນາະ. ໂຕນີ້ເດ້ ໜຶ່ງ ສອງ ໂຕນີ້ເດ້ n ເນາະ. ເຮົາຈະຂຽນແນວໃດຕໍ່ກໍໄດ້ເນາະ. ໂຕນີ້ສຳລັບເນາະ ສຳລັບ n ໂຕນີ້ເທົ່າ ໜຶ່ງ ສອງ ໂຕນີ້ກໍໄດ້ ຫຼື ໂຕນີ້ຈະຂຽນອີກແບບໜຶ່ງເດີ ຈະຂຽນວ່າສຳລັບທຸກກະເທົ່າໜຶ່ງເຖິງ n ເນາະ ຂຽນແນວນີ້ ເຂົ້າໃຈເນາະ. ສຳລັບຂໍ້ນີ້ກະໝົດໄດ້ເທົ່ານີ້ເນາະ. ຂໍ້ນີ້ສຳຄັນຫຼາຍເນາະ ໃຫ້ພວກນ້ອງຕັ້ງໃຈຮຽນເນາະ. ຂໍ້ນີ້ອ້າຍຄິດວ່າຕ້ອງອອກປີໃດປີໜຶ່ງກະຕ້ອງແມ່ນ ຕ້ອງອອກເນາະ ຂໍ້ນີ້ ເພາະວ່າງາມເນາະ. ເບິ່ງກໍຄືວ່າແບບມັນງາມ ແລ້ວກໍມັນພິເສດກວ່າຂໍ້ອື່ນໆເນາະ.